ບາຍດີທຸກຄົນ, ມື້ນີ້ນ້ອງກີເອງກະໄດ້ມີໂອກາດຈະຂ້າມໄປຝັ່ງໄທເນາະ ກໍຄືອຸບົນລາຊະທານີກັບ The Gang ສາວໆ ເຊິ່ງວ່າຈະໄປເຮັດຫຍັງນັ້ນ ຝາກທຸກຄົນຕິດຕາມແດ່ເດີ ແລະ ຈະຖ່າຍຄລິບອັດໃຫ້ທຸກຄົນເບິ່ງ. ເຊິ່ງຕອນນີ້ເຮົາກະໄດ້ຂ້າມມາຮອດຝັ່ງນີ້ແລ້ວ, ດຽວກຽມຍ່າງຂ້າມດ່ານໄປເນາະ ໄປກັບສາວໆ. ເຊິ່ງການເດີນທາງໃນທຣິບນີ້ເນາະ ແມ່ນຈະໄປນຳກັນຢູ່ຫ້າຄົນ ຫຼືວ່າຫ້າສາວເນາະ, ເຊິ່ງຈະມີບີ ມີແບ ມີໜູ ແລ້ວກະມີນິດເນາະ ທີ່ວ່າຈະໄປນຳກັນ. ຈຸດປະສົງຫຼັກໆໃນການທ່ຽວຄັ້ງນີ້ ຫຼືວ່າການຂ້າມໄປອຸບົນເທື່ອນີ້ເນາະ ແມ່ນເຮົາຈະໄປໄຫວ້ວັດຕ່າງໆ ທີ່ວ່າຕິດເທຣນໃນຕິກຕັອກເນາະ, ນຳໄປສັກກາລະບູຊາເພິ່ນເນາະ ເພື່ອວ່າກັບມາແລ້ວຊິໄດ້ເຮັງໆ ປັງໆ ໝານໆ ນະທຸກຄົນ. ສາຍມູໂຕຈິງເດ້ນີ້. ເວົ້າເລື່ອງວັດດັງ ໝໍດູດັງຢູ່ໃສ ແມ່ນພວກເຮົາກໍຫາວກັນໄປເນາະ, ບຸກນ້ຳລຸຍໄຟໄປຫາ. ຄົນອື່ນເວົ້າກໍບໍ່ຄືໝໍດູເວົ້າເນາະທຸກຄົນ. ຕອນນີ້ເຮົາກໍກຳລັງຍ່າງຂ້າມໄປໄທເນາະ ເພື່ອເຮັດເອກະສານເຂົ້າເມືອງເພິ່ນເນາະທຸກຄົນ. ທຸກຄົນ ຕອນນີ້ເຮົາມາຮອດວັດປ່າບ້ານບາກແລ້ວເນາະທຸກຄົນ ແລະ ຕອນນີ້ກຳລັງວ່າຊິພາກັນຊື້ຂອງໄຫວ້ທີ່ຈະເຂົ້າໄປໄຫວ້ ເພາະວ່າມື້ນີ້ທີ່ຕັ້ງໃຈມາແມ່ນຈະໄປຂໍພອນທີ່ວັດປ່າບ້ານບາກ ແລະ ມື້ອື່ນກໍແມ່ນຈະໄປວັດອີກຄືກັນເນາະ, ແຕ່ວ່າຍັງບໍ່ທັນໄດ້ລົງໂປຣແກຣມເທື່ອວ່າຈະໄປວັດໃດແດ່. ແຕ່ວ່າມື້ນີ້ມາຮອດແລ້ວກໍມາວັດປ່າກ່ອນເນາະ, ວັດປ່າບ້ານບາກກ່ອນ. ກຳລັງຈະຊື້ຂອງຈ້າ ໄປໄຫວ້ເພິ່ນ. ແລະແລ້ວເຮົາກໍໄດ້ເຂົ້າມາກາບໄຫວ້ອົງປູ່ພະພິຄະເນດເນາະ ຕາມທີ່ເຮົາໄດ້ຕັ້ງໃຈໄວ້. ເຊິ່ງວັດປ່ານີ້ເນາະ ເປັນວັດປ່າບ້ານບາກ ຕັ້ງຢູ່ບ້ານບາກ ຕຳບົນໄລນ້ອຍ ອຳເພີເມືອງ ຈັງຫວັດອຸບົນລາຊະທານີເນາະທຸກຄົນ. ແລະມື້ທີ່ກີ້ມານີ້ເປັນວັນສຸກເນາະ ແລ້ວກະອາວຈະຄ່ຳແດ່ ກະເລີຍຄົນກະຫຼຸດໜ້ອຍຖອຍລົງ. ແຕ່ວ່ານີ້ວ່າໜ້ອຍແລ້ວໄດ໋ທຸກຄົນ, ແຕ່ວ່າກະຍັງໄດ້ລໍຄິວຖ້ານັ້ນຖ້ານີ້ຢູ່ເນາະ, ຄົນຫຼາຍແຮງ. ບໍ່ຢາກຄິດພາບເລີຍ ຖ້າຫາກວ່າເຮົາມາເປັນວັນເສົາວັນທິດ ຫຼືວ່າເປັນວັນຢຸດຂອງເພິ່ນຫັ້ນເນາະ ຈັກຊິຫຼາຍສ່ຳໃດ. ແລະການຂໍພອນໃນມື້ນີ້ ກີ້ກໍບໍ່ໄດ້ຂໍຫຍັງຫຼາຍ, ຂໍກ່ຽວກັບການຄ້າການຂາຍ ທຸລະກິດຫຍັງຕ່າງໆເນາະທຸກຄົນ, ເພາະວ່າເພິ່ນດັງເລື່ອງວ່າຂໍອັນໃດໄດ້ອັນນັ້ນນະທຸກຄົນ ເພິ່ນວ່າ. ກີ້ກໍເລີຍຈະໃຈສັດທາເນາະ ຢາກມາຫາເພິ່ນ. ວັດນີ້ເປັນວັດທີ່ກີ້ຢາກມາແຕ່ດົນແລ້ວເນາະ ແຕ່ບໍ່ມີໂອກາດໄດ້ມາຈັກເທື່ອ. ເທື່ອນີ້ກໍເປັນໂອກາດດີພິເສດທີ່ວ່າໄດ້ມາຮ່ວມເຮັດບຸນນຳກັນກັບເພື່ອນໆຫຼາຍຄົນເນາະ. ຕອນນີ້ກໍກຳລັງໝົກໝຸ່ນໃນການຊິມໃສ່ຫູໜູເນາະ. ລັດຄິວໃຫ້ແດ່ເດີປູ່ເດີ. ຕອນນີ້ລູກຊ້າງລຳບາກແຮງ. ອີ່ຫຍັງກໍຕາມແຕ່ເນາະ, ບໍ່ວ່າຈະໄປບູຊາຢູ່ວັດໃດເມືອງໃດກໍຕາມ, ຖ້າເຮົາມີໃຈໃສ່ສັດທາ, ເຮົາເຮັດໄປດ້ວຍໃຈສັດທາຂອງເຮົາເນາະ, ກີ້ເຊື່ອວ່າມັນຕ້ອງເຫັນຜົນແນ່ນອນເນາະທຸກຄົນ, ເຮົາບໍ່ລົບຫຼູ່. ຄລິບນີ້ກໍຝາກໄວ້ສ່ຳນີ້ກ່ອນເນາະທຸກຄົນ. ມື້ອື່ນເຮົາຈະໄປເລາະໃສ ໄປວັດໃດ ຝາກທຸກຄົນຕິດຕາມແດ່ເດີ. ບາຍບາຍ.